ຫຼັງນີ້ຕິດຢູ່ນີ້ ນີ້ ນີ້ ນີ້. ໂອ້ຍ ໂຕແລກແຮງໝານຫາກໍມາແລ້ວພີ່ນ້ອງເອີຍ. ນັ້ນ ໂຕແລກແຮງໝານ ໂອ້ຍ ຫົວກະຕົກເລີຍ. ນັ້ນພີ່ນ້ອງ ຫາກໍໝານ ໝານແຕ້ມແລກ ຫາກໍໄດ້ສອງແຕ້ມພີ່ນ້ອງ. ທັກທາຍສະບາຍດີພີ່ນ້ອງ. ນີ້ບ່າວຈັນກຳລັງຍ່າງເຂົ້າປ່າຄົນດຽວເດີ້ ຈະອອກມາໃສ່ກັບນົກຄືເກົ່າໄດ໋ພີ່ນ້ອງເອີຍ. ເພາະຫຼັງຈາກຫ່າງຫາຍປະມານສີ່ຫ້າມື້ໄປ ແລ້ວກະອອກມາໃສ່ກັບນົກອີກເທື່ອໜຶ່ງພີ່ນ້ອງເອີຍ. ມາຄົນດຽວມື້ນີ້ກະມາທີ່ວ່າບ່ອນມື້ກ່ອນມາ ແລ້ວຈັກຈະໝານບໍ່ໝານ ກະຈຶ່ງຄ່ອຍເບິ່ງ ແລະ ຮັບຊົມນຳກັນ. ກຳລັງຍ່າງເດີນເຂົ້າປ່າເດີ້ຕອນນີ້ນີ້. ໄປ ໃຫ້ພີ່ນ້ອງເບິ່ງນຳກັນ ຈະໝານບໍ່ເນາະ. ຂໍອະນຸຍາດໄປໃສ່ກ່ອນນີ້ ປ່າເຮົາຈະເຂົ້າໄປກະທາງນີ້ແຫຼະນີ້. ຕົ້ນໄມ້ໃຫຍ່ພຸ້ນລະພີ່ນ້ອງເອີຍນີ້ ຕອນນັ້ນເຂົ້າໄປຢູ່ພຸ້ນນີ້ລະເນາະ. ເອົາ ໄປໃສ່ນຳກັນກ່ອນພີ່ນ້ອງ ຂໍອະນຸຍາດກ່ອນເດີ້. ໃສ່ໄປແຖວນີ້ເດ້ ໃສ່ແລ້ວອອກເມືອນີ້ພີ່ນ້ອງເອີຍ ໃສ່ຂຶ້ນເມືອນີ້ລະ. ຍັງມີອັນນ່າ ນົກກະປືດຢູ່ນີ້ ເບິ່ງແມ່ພີ່ນ້ອງ ອັນໂຕນີ້ຂາວໆນະ ຂີ້ເຫ່ຍລົງຢູ່ນີ້ໝົດພີ່ນ້ອງເອີຍ. ໃສ່ຢູ່ນີ້ອັນໜຶ່ງກ່ອນ. ວັນນີ້ມື້ກ່ອນກໍວ່າຈັ່ງກະໃສ່ນີ້ພີ່ນ້ອງ ແຕ່ວ່າກໍໃສ່ຢູ່ນີ້ລະ ໃສ່ຕາມເກົ່ານີ້ແຫຼະນີ້ ຮອຍເກົ່າໆ ເຄ່ຍໄວ້ຫັ້ນນະພີ່ນ້ອງ ໃສ່ຢູ່ນີ້. ສະບາຍດີ. ຫຼັງນີ້ກໍເປັນຫຼັງສຸດທ້າຍເດີ້ພີ່ນ້ອງ ໃສ່ຫຼັງສຸດທ້າຍແລ້ວກໍບ່າວຈັນກໍຖືວ່າອອກກັບເມືອເຮືອນຕອນສວາຍປະມານ 11 12 ໂມງພຸ້ນລະ ຈຶ່ງຈະມາເບິ່ງນຳກັນເນາະພີ່ນ້ອງເນາະ ໝານບໍ່ໝານກັນ. ແຕ່ມື້ນີ້ກໍແດດບໍ່ຄ່ອຍອອກແຮງປານໃດພີ່ນ້ອງເອີຍ ເພາະວ່າອາກາດມັນຢາກບົດນະ ແຕ່ບໍ່ຝົນພີ່ນ້ອງ ແຕ່ວ່າມັນເອົ້າເດ້. ຫຼັງສຸດທ້າຍ ເຫຍື່ອກໍເຫຍື່ອແມງຈີຊອນຄືເກົ່າເດີ້ ເຫຍື່ອຈີຊອນຄືເກົ່າ ເຫຍື່ອແມງຈີຊອນຄືເກົ່າ ກັບດັກໜູ ມາດັດແປງເປັນກັບດັກນົກພີ່ນ້ອງເອີຍ. ໜູນີ້ບໍ່ມີບ່ອນຫາຢູ່ຫາກິນ ບ່າວຈັນກໍເລີຍວ່າມາດັດແປງພີ່ນ້ອງເອີຍ. ທາງບ່າວຈັນນີ້ຫາກິນບໍ່ໄດ້ລະໜູນະ ທີ່ວ່າບໍ່ມີເລີຍນະ ບໍ່ມີໜູເລີຍປີນີ້ນີ້. ຍ່າງເພີດ ງັດ ເກາະ ກໍຈະປະມານນີ້ລະພີ່ນ້ອງເອີຍ ປະມານນີ້. ມັດໃສ່ຕໍນີ້ເລີຍ. ເອົາ ໝົດແລ້ວພີ່ນ້ອງ ກັບເຮົາ 21 ຫຼັງເດີ້ ຈຶ່ງຄ່ອຍມາລຸ້ນຕອນຢາມນຳກັນເລີຍພີ່ນ້ອງເອີຍ. ກັບເຮືອນກ່ອນພີ່ນ້ອງ ໄປ ບາຍ. ທັກທາຍສະບາຍດີພີ່ນ້ອງ ຕອນນີ້ກໍໄດ້ເວລາອອກມາຢາມກັບນົກແລ້ວເດີ້ພີ່ນ້ອງເອີຍ. ມື້ນີ້ມາສວາຍເດ້ ກໍ 2 ໂມງປາຍແລ້ວລະພີ່ນ້ອງ ເພາະວ່າຄາວຽກຊ່ວຍນ້ອງເຂົາເທພື້ນເຮືອນ ແລ້ວກໍເປັນຈັ່ງໃດກໍໄປເບິ່ງນຳກັນເນາະພີ່ນ້ອງເນາະ. ໝານບໍ່ໝານກໍລຸ້ນນຳບ່າວຈັນເລີຍ ຕິດຕາມກັບບ່າວຈັນໄປເລີຍເດີ້ ເບິ່ງຍາວໆໄປເລີຍພີ່ນ້ອງເອີຍ. ໄປເບິ່ງນຳກັນຊິໝານບໍ່. ເບິ່ງຫຼັງແລກເລີຍພີ່ນ້ອງເອີຍ ໃສ່ຢູ່ບ່ອນໝ່ອງເກົ່ານີ້ນີ້ ແຕ່ກໍມີນົກບໍ່ຫັ້ນແຫຼະ. ໂອ້ ນົກບໍ່ມາແລ້ວພີ່ນ້ອງເອີຍ. ໂອ້ ສະແດງວ່າລັ່ນຢູ່ເດີ້. ໂອ້ຍ ຖືກແມງ ແມງຈີປອມພີ່ນ້ອງເອີຍ ນີ້ ແມງຈີປອມ ແມງຈີປອມ ໂອ້ຍ ເນາະ ໂຕບໍ່ໃຫຍ່ເດ້ ເກັບກ່ອນພີ່ນ້ອງ ໄປຕໍ່ເດີພີ່ນ້ອງ ຫຼັງແລກກໍລັນຖືກແມງຈີປອມແລ້ວພີ່ນ້ອງເອີຍ ຊິໝານບໍ່ມື້ນີ້ກໍໄດ້ ສ່ວນຫຼາຍໃສ່ໝ່ອງເກົ່າເດ້ເນາະ ມາຫຼາຍເທື່ອແລ້ວພີ່ນ້ອງເອີຍ. ໝານບໍ່? ໂອ້ ຫຼັງນີ້ນີ້ ນີ້ເຫັນບໍ່? ຂີ້ນົກອັນນ່າ ນົກກະປືດເດ້ພີ່ນ້ອງ ນົກກະປືດມານອນຂາວເພີ້ນີ້ນະນີ້ ຫຼັງນີ້ກໍຫຼັງທີສອງບໍ່ລັນ ຍັງອ້າປາກຢູ່ພີ່ນ້ອງ. ໂອ້ ມື້ນີ້ກໍແດດບໍ່ແຮງ ແຕ່ວ່າມັນຮ້ອນນະພີ່ນ້ອງເອີຍ ຮ້ອນເອົ້າ ແດດມັນບໍ່ໄດ້ແຮງດອກ. ຫຼັງນີ້ດູ ໂອ້ ຫຼັງນີ້ກໍລັນຢູ່ ບໍ່ຕິດພີ່ນ້ອງເອີຍ ລັນເປົ່າຫຼັງນີ້ນະ ວ້າວ ລັນບໍ່ຖືກພີ່ນ້ອງ ນັ້ນ ເຫຍື່ອກໍເກ້ງແຊະເລີຍ ລັນບໍ່ຖືກ. ເອົາ ຂໍອະນຸຍາດເກັບກ່ອນພີ່ນ້ອງ ໄປຕໍ່ພີ່ນ້ອງເອີຍ ໂອ້ຍ ເປັນຈັ່ງໃດວະ ຍັງບໍ່ຕິດຈັກໂຕ ຫຼັງນີ້ກໍບໍ່ລັນພີ່ນ້ອງເອີຍ. ໂອ້ ບໍ່ມີນົກລະບໍ່ພີ່ນ້ອງ ຢູ່ຊື່ໆ. ໄປເບິ່ງໄປຕໍ່ພີ່ນ້ອງເອີຍ. ໂອ້ຍ ສີ່ຫຼັງແລ້ວເດ້ພີ່ນ້ອງເອີຍ ມິດຈີລີຢູ່ນີ້. ໂອ້ຍ ຫຼັງນີ້ດູ ຕິດບໍ່? ໂອ້ ຫຼັງນີ້ກໍລັນບໍ່ຕິດອີກແລ້ວພີ່ນ້ອງເອີຍ. ນັ້ນ ຢູ່ຊື່ໆ ອັນນີ້ກໍໄດ້. ໂອ້ ນັ້ນ ລັນບໍ່ຕິດພີ່ນ້ອງ. ໄປ ໄປ ໄປພີ່ນ້ອງເອີຍ. ໂອ້ ລັນເຝົ້າສອງຫຼັງລະ. ໂອ້ຍ ນົກມັນສະຫຼາດລະບໍ່? ນັ້ນ ຫຼັງນີ້ກໍບໍ່ລັນພີ່ນ້ອງເອີຍ. ອ້າປາກຢູ່ຫຼັງນີ້ກໍໄດ້. ນີ້ ໂອ້ ຂໍອະນຸຍາດເກັບກ່ອນເດີ. ມື້ນີ້ບໍ່ຮູ້ລະພີ່ນ້ອງ ຈະໄດ້ນົກບໍ່ໄດ້ນົກກໍບໍ່ຮູ້ລະ. ມື້ເຊົ້າບ່າວຈັນມານີ້ ນົກກະປືດຮ້ອງຢູ່ ຮ້ອງຢູ່ແຈພຸ້ນລະ ປືດ ປືດ ປືດນີ້ນະ. ຫຼັງນັ້ນກໍນີ້ຍັງຢູ່ຄືເກົ່າບໍ່ລັນ. ໂອ້ຍ ພີ່ນ້ອງເອີຍ ໄປເບິ່ງຫຼັງໃນນີ້ກ່ອນ. ໂອ້ ບໍ່ມີນົກບໍ່ ວ່າຈັ່ງໃດ? ຢູ່ໃນນີ້ຫຼັງໜຶ່ງ. ຫຼັງນີ້ກໍລັນໃສ່ພັດ ລັນບໍ່ຕິດພີ່ນ້ອງເອີຍ. ຫື ນັ້ນ ຫຼັງນີ້ກໍເພິ່ນບໍ່ຖືກ ລັນເປົ່າ ເປົ່ານີ້ ລັນຖືກອັນນ່າ ແມງກະປອມອີກລະພີ່ນ້ອງເອີຍ. ບໍ່ເອົາ ບໍ່ເອົາ ອັນນີ້ນະ ເຮົາບໍ່ແມ່ນແນວຊິເອົານີ້ພີ່ນ້ອງເອີຍ. ເຮັດຈັ່ງໃດບາດນີ້ພີ່ນ້ອງເອີຍ ຫ້າຫົກຫຼັງແລ້ວໄດ້ມິດຈີລີຢູ່ນີ້. ເອີຍ ນັ້ນ ຫຼັງນີ້ກໍມິດຈີລີຢູ່ນີ້ ຫຼັງນີ້ກໍບໍ່ຖືກອີກນີ້ ມິດແອມແຊມຢູ່. ໄປຕໍ່ພີ່ນ້ອງ ບໍ່ ໂອ້ ຫຼັງນັ້ນກໍບໍ່ລັນເນາະພີ່ນະ ເບິ່ງໄປກໍເຫັນລະ. ໄປເກັບຫຼັງນີ້ກ່ອນ. ໂອ້ຍ ຢູ່ຊື່ໆໝົດ. ໂອ້ ຫຼັງນີ້ຕິດຢູ່ນີ້ ນີ້ ນີ້ ນີ້. ໂອ້ຍ ໂຕແລກແຮງໝານຫາກໍມາແລ້ວພີ່ນ້ອງເອີຍ. ນັ້ນ ໂຕແລກແຮງໝານ ໂອ້ຍ ຫົວກະຕຸກເລີຍ. ນັ້ນພີ່ນ້ອງ ຫາກໍໝານ ໝານແຕ້ມແລກ ຄໍກິດ. ນັ້ນ ຫົວຕົກຢູ່ນີ້ພີ່ນ້ອງ. ຂໍອະນຸຍາດເກັບກ່ອນເດີ ໝານໆ. ໄປຕໍ່ພີ່ນ້ອງເອີຍ. ໂອ້ ມື້ນີ້ນີ້ເປັນຈັ່ງໃດບໍ່ມື້ນີ້ນະ? ຫຼັງນີ້ກໍບໍ່ລັນຊ້ຳ ຢູ່ຊື່ໆນີ້ພີ່ນ້ອງເອີຍ. ຊິແມ່ນແນວຢູ່ບໍ່ມື້ນີ້ນະພີ່ນ້ອງເອີຍ? ຕໍ່ໄປຕໍ່ ຫຼັງນີ້ກໍຢູ່ຊື່ໆ. ມົດ ສ່ວນຫຼາຍມົດສົ້ມນະ ມັນມາກິນເຫຍື່ອນະພີ່ນ້ອງ ແລ້ວນົກກໍບໍ່ກ້າລົງນີ້ ເຫັນບໍ່? ມົດສົ້ມນະ ແຕ້ວມັນນະ ເຫຍື່ອເຮົານະ ແດງເພະ. ກັບເຮົາຊິໝົດແລ້ວໄດ໋ພີ່ນ້ອງ ໄປຍັງບໍ່ ເຫຼືອກີ່ຫຼັງເລີຍລະພີ່ນ້ອງ. ນັ້ນ ຫຼັງນີ້ກໍບໍ່ຖືກ ເຫັນບໍ່? ຝັງຢູ່ ຍັງບໍ່ລັ່ນຊ້ຳພີ່ນ້ອງເອີຍ. ຫຼັງນັ້ນກໍບໍ່ຖືກ ໄປເອົາຫຼັງນີ້ກ່ອນ ໃສ່ຢູ່ນີ້ຫຼັງໜຶ່ງພີ່ນ້ອງເອີຍ. ໂອ້ ມື້ນີ້ນີ້ບໍ່ໝານເດີພີ່ນ້ອງເອີຍ. ຫັ້ນ ໂຕນີ້ກໍບໍ່ລັ່ນ ຢູ່ຄືເກົ່າພີ່ນ້ອງ. ບໍ່ເຫຼືອຫຼາຍແລ້ວພີ່ນ້ອງເອີຍ ຍັງເຫຼືອປະມານສີ່ຫ້າຫຼັງນີ້ບໍ. ໂອ້ ມື້ນີ້ນີ້ບໍ່ໝານພີ່ນ້ອງ ຢູ່ປ່າຢູ່ ໂອ້ ໄມ້ຟືນບັກໄດ້ດີພີ່ນ້ອງເອີຍ. ໄມ້ໂຕນີ້ເຮັດຟືນນະຄັກສຸດ. ໄປ ບໍ່ໝານກໍບໍ່ຊ່າງເຮັດເດີພີ່ນ້ອງເນາະ ມື້ໝານມື້ບໍ່ໝານຮ້ອນ ໂອ້ ເຫີສະໆເລີຍພີ່ນ້ອງເອີຍ. ເອົາ ບັດນີ້ບ່າວຈັນຂໍອະນຸຍາດພີ່ນ້ອງ ຢາມໄປເນາະພີ່ນ້ອງເອີຍ. ຫຼັງໃດຖືກແລ້ວບ່າວຈັນຈຶ່ງຈະຖ່າຍໃຫ້ເບິ່ງເດີພີ່ນ້ອງເດີ. ຫຼັງໃດບໍ່ຖືກກໍຖືວ່າຊິບໍ່ຖ່າຍແຫຼະ ເພາະວ່າມັນບໍ່ໝານນະມື້ນີ້ນະ ມັນມີແຕ່ນົກໂຕດຽວຊື່ໆ. ໄປ ຍັງມີປະມານກັບສາມສີ່ຫຼັງນີ້ລະ ເບິ່ງນຳກັນພີ່ນ້ອງເອີຍ. ໄປ ໂຕໃດຖືກແລ້ວກໍຈັ່ງຄ່ອຍລຸ້ນ ໂຕໃດບໍ່ຖືກແລ້ວກໍສະຫຼຸບກັນເລີຍພີ່ນ້ອງ. ແຕ້ມທີສອງພີ່ນ້ອງເອີຍ. ອັນນີ້ແຕ້ມທີສອງ ຫາກໍໄດ້ສອງແຕ້ມພີ່ນ້ອງ. ບໍ່ຫຼາຍຈັກ ຍັງເຫຼືອກັບສອງຫຼັງພີ່ນ້ອງ ໝົດລະ. ໄປ ສອງຫຼັງສຸດທ້າຍ ສອງຫຼັງສຸດທ້າຍ ເບິ່ງຍາວໆເລີຍຊະ. ໂອ້ ນົກກົດໄປທາງໃດ? ຫຼັງນີ້ບໍ່ລັ່ນພີ່ນ້ອງເອີຍ. ໄປເອົາຫຼັງນັ້ນກ່ອນ ເກັບຫຼັງນັ້ນມາ ຫຼັງສຸດທ້າຍ ລັ່ນບໍ່? ໂອ້ຍ ຫຼັງສຸດທ້າຍກໍມິດຈີລີ ບໍ່ລັ່ນ ຫຼັງສຸດທ້າຍກໍໄດ້ ໝົດບາດນີ້ນະ ກັບເຮົາກໍໄດ້. ເອົາພີ່ນ້ອງ ການເກັບຂອງກັບດັກນົກເຮົາກໍໝົດແລ້ວເດີພີ່ນ້ອງເອີຍ. ມື້ນີ້ນີ້ບໍ່ໝານພີ່ນ້ອງ ກັບ 21 ຫຼັງ ລັ່ນປະມານສາມ ສີ່ ຫ້າຫຼັງນີ້ ລັ່ນເປົ່ານະ ລັ່ນບໍ່ຖືກ ເຫຼືອນັ້ນກໍຕິດອັນນ່າ ແມງກະປອມນີ້ນະ ສາມສີ່ໂຕບໍ ແຕ່ບ່າວຈັນກໍບໍ່ເອົາ ມັນໂຕນ້ອຍສ່ຳໂປ້ງມືນີ້ນະ ບໍ່ເອົາເນາະ. ກໍບໍ່ໄດ້ຢູ່ບໍ່ໄດ້ກິນພີ່ນ້ອງເອີຍ ມື້ນີ້ກໍບໍ່ໝານ ກໍບໍ່ວ່າມີແຕ່ນົກສອງໂຕພີ່ນ້ອງນີ້. ໂອ້ຍ ອອກໃຫ້ພີ່ນ້ອງເບິ່ງກັນ ສອງໂຕຊື່ໆ ນົກຄໍແດງໂຕໜຶ່ງນີ້ພີ່ນ້ອງ ພໍໄດ້ປີ້ງມື້ແລງດອກ. ມື້ນີ້ນະບໍ່ໝານ ໂອ້ຍ ຍອມເລີຍພີ່ນ້ອງ ນີ້ ປະມານສ່ຳນີ້ລະພີ່ນ້ອງເອີຍ. ເອົາເບິ່ງແລ້ວກໍຝາກໄລຝາກແຊໃຫ້ແດ່ ຝາກຕິດຕາມໃຫ້ແດ່ເດີ ເພາະວ່າການຫາຢູ່ຫາກິນນີ້ ມັນຕ້ອງໄດ້ສະຫຼັບສັບປ່ຽນກັນໄປຫັ້ນນະ ມື້ໝານ ບາງມື້ກໍບໍ່ໝານຫັ້ນ. ບາງເທື່ອເຮົາໃສ່ແບບທຳມະດາທົ່ວໄປນີ້ກໍໝານກໍມີ ບາງເທື່ອຕັ້ງໃຈໃສ່ແທ້ໆກໍບໍ່ໝານກໍມີ. ເອົາ ຂໍໂທດອະໄພພີ່ນ້ອງ ບໍ່ໝານກໍບໍ່ວ່າກັນເນາະ ຫາກິນຫາຢູ່ນີ້ຈັ່ງຊີ້ແຫຼະ ມື້ໝານມື້ບໍ່ໝານ ເພາະວ່າອາກາດມັນ ແດດບໍ່ອອກແຮງພີ່ນ້ອງ ແຕ່ວ່າມັນຮ້ອນພີ່ນ້ອງເອີຍ ຮ້ອນຫຼາຍ ນີ້ເຫື່ອສະໆ. ເອົາ ຂອບໃຈທີ່ເຂົ້າມາຕິດຕາມຮັບຊົມເດີ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມໃຫ້ແດ່. ພົບກັນໃໝ່ໃນຄລິບຕໍ່ໄປ ແລະ ສຳລັບຄລິບນີ້ ບາຍບາຍພີ່ນ້ອງ.